ເຫັນວ່າຝັກຫອມຫຽນແຄມທາງຢ່າຟ້າວຢຳ, ບາດມັນພໍຝົນນ້ຳຍັງຊິປີ້ນປົ່ງໃບ. ໃຫ້ເຮົາຍາວໆໄວ້ ຄືສິນໄຊຖາງໄຮ່, ປີນີ້ໄດ້ແຕ່ປ້ຳ ປີໜ້າຈຶ່ງຄ່ອຍຮອນ. ສຸຂີຈະເລີນພອນ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ, ບໍ່ວ່າຈະເປັນບ້ານໃກ້ຊິດມິດໃກ້ຄຽງ, ບ້ານໃກ້ຊິດມິດໃກ້ທ່າ, ບ້ານປ່າກະດອນ. ເວົ້າສະເພາະກະຄືອອກຕົນຍາດໂຍມຊາວບ້ານບຶງໄຊຂອງພວກເຮົາ ທຸກໆທ່ານ ທຸກໆຄົນ ຜູ້ທີ່ມີຈິດສັດທາເຫຼື້ອມໃສໃນພຸດທະສາສະໜາ ຢາກຈະຮ່ວມສ້າງກຳແພງວັດ ຈະເລີນພອນໄດ້ເດີ ອອກຕົນຍາດໂຍມເຮົາ. ຕອນນີ້ແມ່ນກຳລັງເຂົ້າສູ່ຂັ້ນຕອນການກໍ່ກຳແພງວັດປ່າແດດເຕີງ ທີລະຄຳ ບ້ານເມືອງໄຊຂອງພວກເຮົາ. ຕໍ່ຈາກດ້ານໜ້າມາກໍ່ເປັນດ້ານຂ້າງ, ທາງພໍ່ໃຫຍ່ອິນປັນເພິ່ນມາເປັນວິຊາການໃຫ້ເນາະ ຕັ້ງແຕ່ປັກຝັງພຸ້ນແຫຼະ. ມື້ນີ້ເພິ່ນກໍມາກໍ່ຊ່ວຍ ເປັນຫ້ອງທຳອິດເນາະ ເປັນຜູ້ກໍ່ຫ້ອງແລກແຫກໝານ ເພິ່ນມາຊ່ວຍຕິດຕາມນຳເນາະ ແລ້ວກໍມາກໍ່ຊ່ວຍພ້ອມ. ຍາດໂຍມທ່ານໃດເນາະ ຢາກຈະຈັບຈອງຮ່ວມສ້າງ ຫ້ອງໜຶ່ງລະລ້ານກີບເນາະ ກໍຈະເລີນພອນມາຈັບຈອງໄດ້ເດີ. ທາງດ້ານໜ້ານີ້ເຕັມແລ້ວເນາະ ຍັງທາງດ້ານຂ້າງ, ທາງດ້ານຂ້າງກໍມີສາມສີ່ຫ້ອງເດ້ ສັດທາເພິ່ນບໍລິຈາກມາ.